ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະມາແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ ກ່ຽວກັບບັນຫາການສຶກສາຢູ່ໃນບ້ານເຮົາ. ໂດຍສະເພາະຂ້າພະເຈົ້າຄິດວ່າປັດຈຸບັນນີ້ ຂົງເຂດການສຶກສາຢູ່ໃນບ້ານເຮົານີ້ ຖືວ່າພົບພໍ້ບັນຫາໃຫຍ່ ແລະກໍໜັກອີ່ຫຼີໃນປັດຈຸບັນນີ້. ໂດຍສະເພາະແມ່ນການປະລະການສຶກສາຂອງລູກຫຼານຂອງໄວໜຸ່ມລາວນີ້ ຖືວ່າການປະລະການສຶກສາໃນປັດຈຸບັນນີ້ ມັນກາຍເປັນຂະບວນການ, ກາຍເປັນກະແສ, ກາຍເປັນແຟຊັນໄປເປັນທີ່ຮຽບຮ້ອຍແລ້ວ. ໝາຍຄວາມວ່າໃນແຕ່ລະປີນັ້ນ ມັນມີຕົວເລກ ຫຼືວ່າມີສະຖິຕິການປະລະການສຶກສານັ້ນ ນັບມື້ນັບສູງຂຶ້ນ. ເຊິ່ງສິ່ງດັ່ງກ່າວນີ້ ແນ່ນອນມັນກໍຈະສົ່ງຜົນກະທົບຕໍ່ການສ້າງຊັບພະຍາກອນມະນຸດ ແລະກໍຈະສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງປະເທດລາວພວກເຮົາຢ່າງຫຼີກລ່ຽງບໍ່ໄດ້. ເປັນຫຍັງຂ້າພະເຈົ້າຈຶ່ງວ່າມັນຈະສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງບ້ານເຮົາຢ່າງຫຼີກລ່ຽງບໍ່ໄດ້? ເຮົາຕ້ອງເຂົ້າໃຈນຳກັນວ່າ ເຖິງແມ່ນວ່າເຮົາຈະມີແຜນລາແຜນການ, ມີແນວທາງນະໂຍບາຍທີ່ສອດຄ່ອງ ແລະກໍຖືກຕ້ອງປານໃດກໍຕາມ, ແຕ່ຖ້າວ່າບໍ່ມີຊັບພະຍາກອນມະນຸດ ຫຼືວ່າບໍ່ມີຄົນເຂົ້າໄປຄວບຄຸມ, ບໍ່ມີຄົນເຂົ້າໄປປະຕິບັດງານນັ້ນ, ແຜນລາແຜນການ, ແນວທາງນະໂຍບາຍເຫຼົ່ານັ້ນທີ່ພວກເຮົາວາງອອກມານັ້ນ, ມັນກໍຈະບໍ່ສາມາດນຳເອົາໄປຈັດຕັ້ງປະຕິບັດໄດ້ ແລະຈະເຮັດໃຫ້ພວກເຮົານັ້ນກໍບໍ່ສາມາດທີ່ຈະບັນລຸໄດ້ຕາມແຜນການໃນການພັດທະນາເສດຖະກິດສັງຄົມນັ້ນໄດ້ເຊັ່ນດຽວກັນ. ອັນນັ້ນຄືບັນຫາໃຫຍ່ທີ່ປະເທດລາວຂອງພວກເຮົາກຳລັງປະສົບພົບພໍ້ໃນເວລານີ້. ເຊິ່ງການປະລະການສຶກສານັ້ນ ມັນກໍມີນັບຕັ້ງແຕ່ຂັ້ນປະຖົມ, ຂັ້ນມັດທະຍົມຕົ້ນ, ມັດທະຍົມປາຍ ແລະກໍເຖິງຂັ້ນໃນລະດັບວິຊາຊີບພຸ້ນລະທ່ານຜູ້ຊົມ, ຖືວ່າມີເກືອບວ່າໃນທຸກລະດັບກໍວ່າໄດ້. ສຳລັບສາເຫດຂອງການປະລະການສຶກສານັ້ນ, ອັນນີ້ມັນກໍມາຈາກຫຼາຍສາເຫດດ້ວຍກັນ. ມັນບໍ່ສາມາດເວົ້າໄດ້ສະເພາະເຈາະຈົງວ່າມາຈາກສາເຫດນັ້ນ, ມາຈາກສາເຫດນີ້. ມັນລວມມີຫຼາຍສາເຫດດ້ວຍກັນ. ເຊິ່ງຂ້າພະເຈົ້າຄິດວ່າອັນໜຶ່ງ ມັນກໍໜ້າຈະເກີດມາຈາກລະບົບການສຶກສາ, ໝາຍຄວາມວ່າການຈັດວາງຫຼັກສູດ, ການສ້າງຫຼັກສູດນີ້ ມັນອາດຈະບໍ່ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານໃນໄລຍະໃໝ່ນີ້ກໍເປັນໄປໄດ້. ໂດຍສະເພາະໃນການຮຽນການສອນປັດຈຸບັນນີ້ ພວກເຮົາສ່ວນຫຼາຍແລ້ວກໍມັກຈະເນັ້ນໄປພາກທິດສະດີຫຼາຍກວ່າການຈັດຕັ້ງປະຕິບັດ, ໂດຍສະເພາະແມ່ນຢູ່ໃນຂົງເຂດວິຊາຊີບ ຫຼືວ່າໃນລະດັບວິຊາສະເພາະນັ້ນ ແມ່ນຮຽນທິດສະດີຫຼາຍຈົນເກີນໄປ, ບໍ່ໄດ້ເນັ້ນການປະຕິບັດຕົວຈິງ. ອີກອັນໜຶ່ງກໍຄືຫຼັກສູດທີ່ສ້າງມານັ້ນ ມັນບໍ່ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ. ໝາຍຄວາມວ່າບັນດາໂຮງຈັກໂຮງງານທີ່ເຂົ້າມາລົງທຶນຢູ່ໃນປະເທດລາວພວກເຮົານັ້ນ ມັນເປັນອາຊີບອີກແບບໜຶ່ງ, ແຕ່ວ່າຫຼັກສູດທີ່ພວກເຮົາຮຽນຢູ່ໃນສະຖາບັນການສຶກສານັ້ນ ພັດໄປອີກຮູບແບບໜຶ່ງ. ເວລາຈົບມາແລ້ວ ມັນບໍ່ສາມາດທີ່ຈະຕອບສະໜອງໃຫ້ກັບຕຳແໜ່ງງານເຫຼົ່ານັ້ນໄດ້, ກໍເລີຍເຮັດໃຫ້ຄົນບໍ່ຕັດສິນໃຈຮຽນຕໍ່. ອັນນັ້ນກໍເປັນສາເຫດໜຶ່ງ. ສາເຫດທີສອງນີ້ກໍໜ້າຈະເກີດມາຈາກບັນຫາທາງດ້ານເສດຖະກິດຄອບຄົວ. ແນ່ນອນແຫຼະ ເສດຖະກິດນີ້ມັນກໍເປັນໂຕຕັດສິນຊີ້ຂາດ, ເປັນໂຕຊີ້ວັດໜຶ່ງວ່າຄົນຈະສືບຕໍ່ຮຽນ ຫຼື ຈະບໍ່ສືບຕໍ່ຮຽນ. ເພາະວ່າພໍ່ແມ່ຫຼາຍຄົນນີ້ກໍມີຄວາມລຳບາກໃນການຫາລ້ຽງຄອບຄົວໄປແຕ່ລະວັນນີ້ນະ. ຖ້າຈະຫາເງິນມາໃຫ້ລູກສືບຕໍ່ ຫຼືວ່າສົ່ງເສີມລູກສືບຕໍ່ຮຽນຢູ່ໃນລະດັບທີ່ສູງນັ້ນ ມັນກໍເປັນເລື່ອງຍາກ. ເພາະສະນັ້ນ ຫຼາຍໆຄອບຄົວຈຶ່ງບໍ່ໃຫ້ລູກຮຽນຕໍ່ ແລະກໍໃຫ້ລູກອອກໄປຫາວຽກເຮັດງານທຳ ເພື່ອຫາລາຍໄດ້ມາຈຸນເຈືອຄອບຄົວ. ອັນນີ້ກໍເປັນອີກສາເຫດໜຶ່ງ, ໂດຍສະເພາະແມ່ນຢູ່ໃນເຂດຊົນນະບົດນັ້ນ ຈະເຫັນຕົວເລກການປະລະການສຶກສານີ້ຫຼາຍກວ່າຢູ່ໃນເມືອງ. ພວກເຂົາເຫຼົ່ານັ້ນສ່ວນຫຼາຍແລ້ວເລືອກທີ່ຈະປະລະການສຶກສາຢູ່ໃນລະດັບມັດທະຍົມຕົ້ນ, ໂດຍສະເພາະຢູ່ໃນຂັ້ນ ມ.4 ນີ້ນະ ຫຼາຍ, ແລ້ວກໍຫັນໄປຫາປະກອບອາຊີບ ຫຼືວ່າໄປຊອກວຽກເຮັດງານທຳ, ໂດຍສະເພາະແມ່ນໄປອອກແຮງງານຢູ່ປະເທດໄທນັ້ນ. ເຫັນບໍ່? ອັນນີ້ກໍເປັນສາເຫດໜຶ່ງ. ບາດນີ້ສາເຫດຖັດມາຕາມທີ່ຂ້າພະເຈົ້າສັງເກດ ມັນຄືການອອກໂຮງຮຽນ ຫຼືວ່າການປະລະການສຶກສາຕາມໝູ່. ໝາຍຄວາມວ່າເຫັນໝູ່ອອກໂຮງຮຽນເນາະ, ເຫັນໝູ່ອອກໂຮງຮຽນກໍອອກ. ອັນນີ້ມັນກໍກາຍເປັນກະແສ, ກາຍເປັນແຟຊັນໄປແລ້ວ. ເວລາເຮົາໄປຖາມເອົາຂໍ້ມູນຈິງໆ, ຖາມເອົາສາເຫດແທ້ໆ ວ່າເກີດຍ້ອນບັນຫາເສດຖະກິດຄອບຄົວບໍ່, ເກີດຍ້ອນນາຍຄູຮ້າຍບໍ່, ເກີດຍ້ອນນັ້ນຍ້ອນນີ້ບໍ່? ບໍ່ແມ່ນ. ເກີດຍ້ອນວ່າໝູ່ກໍບໍ່ຮຽນ, ໝູ່ກໍບໍ່ຮຽນ, ໝູ່ກໍອອກ, ກໍເລີຍອອກ. ເຫັນບໍ່? ອັນນັ້ນກໍມີຄືກັນ. ບັດນີ້ສາເຫດຖັດມາອີກ ຕາມທີ່ຂ້າພະເຈົ້າຄິດວ່າມັນໜ້າຈະເປັນສາເຫດຂອງການປະລະການສຶກສາ ນັ້ນກໍຄືບັນຫາສິ່ງເສບຕິດ. ບັນຫາສິ່ງເສບຕິດນີ້ກໍຖືວ່າເປັນບັນຫາໃຫຍ່ ເປັນບັນຫາສຳຄັນສຳລັບສັງຄົມໄວໜຸ່ມ ໂດຍສະເພາະແມ່ນເດັກນ້ອຍຢູ່ໃນລະດັບມັດທະຍົມຕົ້ນ ມັດທະຍົມປາຍນີ້. ຖ້າຫາກວ່າເຂົ້າຢູ່ໃນກຸ່ມນີ້ແລ້ວ ໂອກາດທີ່ຈະປະລະການສຶກສານັ້ນມັນກໍມີສູງ, ໂດຍສະເພາະໃນປັດຈຸບັນນີ້ ບັນຫາຢາເສບຕິດໂຕທີ່ມັນເປັນກະແສມາແຮງແຊງທາງໂຄ້ງຫຼາຍກວ່າໝູ່ ໜ້າຈະເປັນແມ່ນກະທ່ອມ, ຢາມ້າ, ອີ່ຫຍັງ ຄໍລາເຈນ ພວກນີ້ນະ. ຖ້າຫາກວ່າເຂົ້າໄປຕິດ ເຂົ້າໄປພົວພັນກັບຂອງພວກນີ້ແລ້ວ ມັນກໍຈະເຮັດໃຫ້ມີໂອກາດສູງທີ່ຈະປະລະການສຶກສາ ເພາະພວກນີ້ນັ້ນ ມັນເວົ້າງ່າຍໆ ຕາມທີ່ຂ້າພະເຈົ້າເຫັນເດັກນ້ອຍຫຼາຍໆຄົນ ແລະກໍຖາມເດັກນ້ອຍຫຼາຍໆຄົນ ມັນຈະເກີດອາການຂີ້ຄ້ານ ເກີດອາການງ່ວງນອນ ເມື່ອຍ ກາງຄືນໄດ້ໄປທ່ຽວ ກາງເວັນນີ້ກໍຢາກນອນແຫຼະ. ຄັນວ່າຢາກນອນແນວນັ້ນ ມັນກໍຈະບໍ່ໄປໂຮງຮຽນແຫຼະ. ອັນນີ້ກໍເປັນອີກສາເຫດໜຶ່ງ. ບັນຫາຢາເສບຕິດນີ້ກໍຖືວ່າໜັກເນາະ. ບັນຫາຢາເສບຕິດນີ້ບໍ່ສະເພາະແຕ່ສ້າງບັນຫາໃຫ້ກັບການປະລະການຮຽນ ການສຶກສາເທົ່ານັ້ນ, ແຕ່ວ່າມັນຍັງສ້າງຜົນກະທົບຕໍ່ຊີວິດຄອບຄົວ ໂດຍສະເພາະແມ່ນເສດຖະກິດຄອບຄົວຂອງພໍ່ແມ່ອັນນັກຮຽນນຳອີກດ້ວຍ. ເພາະວ່າພວກເຂົາເຫຼົ່ານີ້ລ້ວນແລ້ວແຕ່ຍັງບໍ່ທັນໄດ້ຫາເງິນດ້ວຍໂຕເອງ, ແຕ່ວ່າເຂົາຕ້ອງຂໍເງິນພໍ່ແມ່ໃນແຕ່ລະມື້ນັ້ນ ເພື່ອໄປຊື້ສິ່ງເສບຕິດພວກນີ້ມາກິນມາດື່ມ. ອັນນີ້ມັນກໍສົ່ງຜົນກະທົບຕໍ່ເສດຖະກິດຄອບຄົວ, ບໍ່ສະເພາະແຕ່ສົ່ງຜົນກະທົບຕໍ່ອັນໂຕຂອງເຂົາເຈົ້າເອງ, ຕໍ່ລະບົບການສຶກສາເອງ. ອັນນີ້ມັນ ພວກເຮົາຕ້ອງຊອກຫາວິທີທາງແກ້ໄຂໃຫ້ໄດ້ກ່ຽວກັບບັນຫາຢາເສບຕິດນີ້, ໂດຍສະເພາະແມ່ນພາກສ່ວນທີ່ກ່ຽວຂ້ອງ ຫຼືວ່າເຈົ້າໜ້າທີ່ທີ່ກ່ຽວຂ້ອງນັ້ນ ຄວນມີມາດຕະການທີ່ຮັດກຸມ, ເອົາຈິງເອົາຈັງກ່ຽວກັບການປາບປາມຢາເສບຕິດນີ້. ຖ້າບໍ່ດັ່ງນັ້ນແລ້ວ ບັນຫາສັງຄົມບ້ານເຮົານີ້ ມັນກໍຈະກາຍເປັນບັນຫາຊຳເຮື້ອໃນລັກສະນະແບບນີ້ແຫຼະ. ມັນຈະໄປເບື່ອເມົາ ໄປມົມເມົາບັນດາໜໍ່ແໜງຂອງປະເທດຊາດ, ບັນດາລູກຫຼານ ນ້ອງນຸ່ງລູກຫຼານຂອງພວກເຮົານີ້ແຫຼະ ກໍຈະກາຍເປັນເຫຍື່ອຂອງສິ່ງເສບຕິດພວກນີ້. ເພາະສະນັ້ນຕ້ອງປາບມັນໃຫ້ຮາບຄາບ, ເຈົ້າໜ້າທີ່ທີ່ກ່ຽວຂ້ອງຕ້ອງເອົາຈິງເອົາຈັງ. ອັນນັ້ນຕາມທີ່ຂ້າພະເຈົ້າຄິດ ສາເຫດອັນໜຶ່ງ. ບັດນີ້ສາເຫດຖັດມານີ້ ໜ້າຈະເປັນຫຼາຍໆຄົນບໍ່ເຫັນຄຸນຄ່າຂອງໃບປະກາດ. ເປັນຫຍັງຂ້າພະເຈົ້າຈຶ່ງວ່າຫຼາຍໆຄົນບໍ່ເຫັນຄຸນຄ່າຂອງໃບປະກາດ? ຄຳວ່າບໍ່ເຫັນຄຸນຄ່າຂອງໃບປະກາດໃນທີ່ນີ້ ຂ້າພະເຈົ້າໝາຍຄວາມວ່າ ເວລາທີ່ເຂົາເວົ້າ ອັນນີ້ເວົ້າສະເພາະພວກທີ່ສືບຕໍ່ຮຽນຢູ່ໃນລະດັບສູງ ໂດຍສະເພາະແມ່ນລະດັບວິຊາສະເພາະນີ້ນະ. ຫຼັງຈາກທີ່ເຂົາເຈົ້າຮຽນຈົບມາແລ້ວນີ້ ເຂົານຳເອົາໃບປະກາດທີ່ພວກເຂົາເຈົ້າໄດ້ຮັບຈາກສະຖາບັນການສຶກສາ ໄປສະໝັກວຽກຢູ່ໃນບັນດາໂຮງຈັກໂຮງງານ ຫຼື ສັງກັດລັດກໍແລ້ວແຕ່. ແຕ່ວ່າຜົນຕອບແທນ ຫຼືວ່າຄ່າຈ້າງທີ່ເຂົາໄດ້ຮັບນັ້ນນະ ມັນໃກ້ຄຽງກັນ ຫຼືບາງຄັ້ງກໍມັນກໍເທົ່າກັນກັບພວກທີ່ຮຽນຈົບຢູ່ໃນລະດັບມັດທະຍົມ ຫຼືພວກທີ່ບໍ່ຈົບຢູ່ໃນລະດັບມັດທະຍົມນະ. ອັນນີ້ຄ່າຈ້າງ ຫຼືວ່າເງິນເດືອນ ມັນເກືອບເທົ່າກັນ. ເພາະສະນັ້ນ ມັນຈຶ່ງເຮັດໃຫ້ເຂົາເຈົ້າມີການຊັ່ງຊາ, ເຮັດໃຫ້ເຂົາເຈົ້າມີການສົມທຽບວ່າ ເອ ແມ່ນຫຍັງເຮົານີ້ມີໃບປະກາດລະດັບປະລິນຍາຕີ ຫຼືວ່າມີໃບປະກາດລະດັບຊັ້ນສູງ, ແຕ່ວ່າເງິນເດືອນທີ່ເຮົາໄດ້ຮັບ ຫຼືວ່າຄ່າຕອບແທນທີ່ເຮົາໄດ້ຮັບ ມັນກໍສ່ຳກັນ ຫຼືວ່າເກືອບວ່າເທົ່າກັບພວກທີ່ຮຽນຈົບຢູ່ໃນລະດັບ ມ.5 ມ.7 ຈັ່ງຊີ້ນະ. ມັນເກີດການສົມທຽບ, ມັນເກີດການຊັ່ງຊາກັນ. ຄັນມັນຕ່ຳຂະໜາດນັ້ນ ແລ້ວຫຼາຍໆຄົນກໍຄິດວ່າ ເອົ້າ ຄັນຊັ້ນຊິສືບຕໍ່ຮຽນໄປຢູ່ໃນລະດັບທີ່ສູງເຮັດຫຍັງ? ເປັນຫຍັງຕ້ອງຮຽນເອົາໃບປະກາດໃນລະດັບປະລິນຍາຕີ? ເພາະຈົບມາແລ້ວມັນກໍໄດ້ເງິນເດືອນເກືອບເທົ່າກັນ. ເຫັນບໍ່? ໃບປະກາດມັນເລີ່ມບໍ່ມີຄຸນຄ່າແລ້ວ, ເພາະວ່າເຮົາບໍ່ໄດ້ກຳນົດອັດຕາຄ່າຈ້າງ ຫຼືວ່າເຮົາບໍ່ໄດ້ໃຫ້ຄ່າຕອບແທນເຂົາເຈົ້າໃນລະດັບທີ່ມັນຄວນໄດ້, ໃນລະດັບທີ່ເຂົາເຈົ້າຕໍ່ສູ້ ແລະກໍໃຊ້ເວລາຮຽນເຖິງວ່າ 4 ປີໃນລະດັບປະລິນຍາຕີນະ, ຖ້າວ່າສືບຕໍ່ປະລິນຍາໂທນີ້ມັນກໍເປັນ 6 ປີ, ເຫັນບໍ່? ແຕ່ວ່າເວລາເຂົາເຈົ້າເຂົ້າໄປເຮັດວຽກແລ້ວ ຄ່າຕອບແທນມັນສ່ຳກັບພວກຮຽນຈົບ ມ.7 ເຫັນບໍ່? ເພາະສະນັ້ນ ມັນກໍເກີດການສົມທຽບ, ເກີດການຊັ່ງຊາກັນໃນຈຸດນີ້ ແລະ ເຮັດໃຫ້ຫຼາຍໆຄົນນະບໍ່ເຫັນຄຸນຄ່າຂອງໃບປະກາດ. ໜັກໄປກວ່ານັ້ນ, ຫຼັງຈາກທີ່ເຂົາຮຽນຈົບຢູ່ໃນລະດັບທີ່ສູງ, ໃນລະດັບປະລິນຍາຕີ, ປະລິນຍາໂທ ຫຼືວ່າຊັ້ນສູງກໍແລ້ວແຕ່ເນາະ, ຈົບອອກໄປແລ້ວ ຫຼາຍໆຄົນບໍ່ມີວຽກເຮັດງານທຳ. ເຫັນບໍ່? ບໍ່ມີວຽກເຮັດງານທຳ. ໂດຍສະເພາະຢູ່ໃນເຂດຊົນນະບົດນີ້, ຄັນວ່າຈົບອອກໄປຢູ່ໃນລະດັບສູງແລ້ວ ບໍ່ມີວຽກເຮັດງານທຳ ແລ້ວກໍໄປເຕະຝຸ່ນ, ໄປວິໄຈຝຸ່ນ ຫຼືບໍ່ກໍໄປຄ້າໄປຂາຍ, ບໍ່ສອດຄ່ອງກັບອາຊີບ, ບໍ່ສອດຄ່ອງກັບວິຊາສະເພາະທີ່ຕົນເອງຮຽນມາຫັ້ນນະ. ເຮັດໃຫ້ພໍ່ແມ່ຜູ້ປົກຄອງຫຼາຍໆຄົນນະ ເກີດມີອາການຖອດໃຈ, ເກີດມີອາການທໍ້ຖອຍໃຈ. ຕໍ່ໄປນີ້ກໍບໍ່ຢາກສົ່ງລູກຫຼານຂອງຕົວເອງຮຽນຕໍ່ຢູ່ໃນລະດັບທີ່ສູງແຫຼະ, ເພາະຮຽນມາກໍບໍ່ເຫັນໄດ້ດີມີໜ້າອີ່ສັງ, ຮຽນມາກໍບໍ່ໄດ້ເປັນເຈົ້າເປັນນາຍຊີ້ນະ, ມັນກໍມີເດ້. ຮຽນມາກໍເງິນເດືອນກໍຍັງສ່ຳກັນກັບພວກທີ່ບໍ່ໄດ້ຮຽນຫັ້ນນະ. ອັນນີ້ກໍເວົ້າຄວາມຈິງເນາະ. ເຜີໆພວກບໍ່ໄດ້ຮຽນນັ້ນໄດ້ເງິນເດືອນສູງກວ່າກໍມີ, ເຮັດໃຫ້ພໍ່ແມ່ຜູ້ປົກຄອງຫຼາຍໆຄົນກໍຕັດສິນໃຈບໍ່ສົ່ງລູກຮຽນຕໍ່ຢູ່ໃນລະດັບທີ່ສູງ ຫຼື ບອກລູກເຕົ້າ, ບອກສອນລູກເຕົ້າວ່າ ເອີ ເອົາ ຮຽນພໍອ່ານອອກຂຽນໄດ້ກະພໍແລ້ວ, ອອກມາຫາເຮັດວຽກເຮັດງານ, ບໍ່ຕ້ອງຮຽນຕໍ່ຢູ່ໃນລະດັບທີ່ສູງກໍໄດ້, ເພາະຮຽນມາກໍບໍ່ໄດ້ເຮັດວຽກຢູ່ດີ. ຄັນວ່າຢູ່ໃນສັງກັດລັດກະລູກເຈົ້າຫຼານເທີ ລູກເຈົ້າຫຼານນາຍ ມີໝົດແລ້ວຫັ້ນນະ, ກໍເລີຍວ່າ ເອີ ບໍ່ສືບຕໍ່ຮຽນຕໍ່. ອັນນີ້ມັນກໍມີຄືກັນ. ການປູກຝັງຈິດສຳນຶກຂອງພໍ່ຂອງແມ່ ຂອງຜູ້ປົກຄອງນີ້ກໍເປັນສິ່ງສຳຄັນຄືກັນເນາະ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ການປູກຝັງຈິດສຳນຶກຂອງພໍ່ຂອງແມ່ຂອງຜູ້ປົກຄອງນີ້ ມັນເປັນເລື່ອງລະອຽດອ່ອນ ແລະກໍເປັນເລື່ອງທີ່ມັນເກີດຂຶ້ນນັບຕັ້ງແຕ່ເດັກນ້ອຍມັນເກີດໃໝ່ໃຫຍ່ມາພຸ້ນນະ. ພໍ່ແມ່ກໍປູກຝັງຈິດສຳນຶກວ່າ ເອີ ລູກເອີຍ ໃຫຍ່ມາແລ້ວ ຮຽນໃຫ້ເກັ່ງເສັງໃຫ້ໄດ້ເດີ, ໃຫ້ໄດ້ເປັນເຈົ້າຄົນນາຍຄົນ. ນັ້ນກໍມັນກໍສະແດງວ່າ ເອົາ ຮຽນຈົບມາແລ້ວ ຕ້ອງໄດ້ເຂົ້າໄປເຮັດວຽກຢູ່ໃນສັງກັດລັດ ຈັ່ງໄດ້ເປັນເຈົ້າເປັນນາຍ. ຖ້າໄປເຮັດວຽກຢູ່ໃນພາກເອກະຊົນນີ້ກໍເປັນລູກນ້ອງເຂົາ. ອັນນີ້ກໍມີສ່ວນເດ້, ອັນນີ້ກໍມີສ່ວນເຮັດໃຫ້ພໍ່ແມ່ຜູ້ປົກຄອງຫຼາຍໆຄົນຕັ້ງຄວາມຄາດຫວັງໄວ້ສູງວ່າ ລູກຈົບມາຕ້ອງໄດ້ເຮັດວຽກນຳພັກນຳລັດ, ມີອາຊີບທີ່ໝັ້ນຄົງຖາວອນ ແລະກໍເປັນໜ້າເປັນຕາໃຫ້ກັບຄອບຄົວ. ແຕ່ບັງເອີນຮຽນມາແລ້ວພັດບໍ່ໄດ້ຕາມຄວາມຕັ້ງໃຈທີ່ພໍ່ແມ່ຕັ້ງເອົາໄວ້ ກໍເລີຍເຮັດໃຫ້ເກີດອາການທໍ້ຖອຍ, ເຮັດໃຫ້ເກີດຄວາມບໍ່ພໍໃຈ, ເວົ້າງ່າຍໆໄປເນາະ. ກໍເລີຍບອກວ່າ ເອົ້າ ຕໍ່ໄປນີ້ບໍ່ຕ້ອງຮຽນແຫຼະ, ໃຜກໍຢ່າ ຈົບ ມ.7 ຫຼືວ່າຈົບ ມ.5 ນີ້ກໍອອກມາອ່ານອອກຂຽນໄດ້ແລ້ວພໍນີ້, ມັນກໍເປັນລັກສະນະແບບຊັ້ນ. ອັນນີ້ເຮົາກໍຕ້ອງຊອກຫາວິທີການແກ້ໄຂ. ເພາະສະນັ້ນ ທັດສະນະ ຫຼືວ່າການປູກຝັງຈິດສຳນຶກຂອງພໍ່ຂອງແມ່ນີ້ ຄວນປ່ຽນແປງທັດສະນະໃນການສອນລູກ, ຄວນປ່ຽນແປງຈຸດຢືນໃນການສອນລູກສອນເຕົ້າໄດ້ແລ້ວ. ຮຽນອອກມາເພື່ອປະກອບອາຊີບ, ຮຽນອອກມາໃນຂົງເຂດທີ່ຕະຫຼາດແຮງງານມັນມີຄວາມຮຽກຮ້ອງຕ້ອງການ, ບໍ່ແມ່ນວ່າຮຽນອອກມາເພື່ອເຂົ້າໄປເຮັດວຽກຢູ່ໃນສັງກັດລັດພຽງຢ່າງດຽວ. ແນ່ນອນກໍບໍ່ປະຕິເສດເນາະ, ຖ້າວ່າມີໂອກາດກໍເຂົ້າເນາະ, ຖ້າບໍ່ມີໂອກາດນີ້ ມັນກໍຍັງມີອີກຫຼາຍວິຊາສະເພາະ, ຍັງມີອີກຫຼາຍອາຊີບທີ່ສາມາດຕອບໂຈດໃຫ້ແກ່ການດຳລົງຊີວິດຂອງພວກເຮົາໄດ້. ເພາະວ່າເຮັດວຽກງານໃນພາກເອກະຊົນປັດຈຸບັນນີ້ມັນກໍໝັ້ນຄົງຄືກັນໄດ໋, ເງິນເດືອນ 5-6 ລ້ານກໍມີເນາະ, ເງິນເດືອນ 10 ກວ່າລ້ານກໍມີ, ເງິນເດືອນ 1,000-2,000 ໂດລາກໍມີ. ອັນນີ້ກໍແລ້ວແຕ່ຂົງເຂດມັນເນາະ. ເພາະສະນັ້ນ ການເຮັດວຽກນຳເອກະຊົນນີ້ກໍບໍ່ໄດ້ໝາຍຄວາມວ່າມັນບໍ່ມີຄວາມໝັ້ນຄົງ, ມັນມີຄວາມໝັ້ນຄົງແລ້ວໃນຍຸກປັດຈຸບັນນີ້. ແຕ່ວ່າໃນອະດີດນັ້ນມັນກໍອາດຈະເປັນຄວາມຈິງເນາະ, ໃນພາກລັດມັນຈະໝັ້ນຄົງກວ່າພາກເອກະຊົນ. ແຕ່ປັດຈຸບັນນີ້ສິ່ງດັ່ງກ່າວນັ້ນມັນໄດ້ປ່ຽນແປງໄປແລ້ວ. ອີກສິ່ງໜຶ່ງທີ່ຂ້າພະເຈົ້າຢາກອະທິບາຍໃຫ້ທ່ານຜູ້ຊົມໄດ້ຮັບຮູ້ ແລະກໍເຂົ້າໃຈນຳກັນວ່າ ລັດເຮົານີ້ນະ ເຂົາກໍພະຍາຍາມຫຼຸດຜ່ອນຈຳນວນພະນັກງານລັດຖະກອນລົງ ເພາະວ່າມັນເປັນໄປບໍ່ໄດ້ທີ່ໃຫ້ລັດອຸ້ມຜູ້ທີ່ຈົບມາແລ້ວກໍຈ້າງເຂົາເຈົ້າເປັນຈຳນວນຫຼາຍນັ້ນ, ລັດກໍບໍ່ມີເງິນຈ້າງ, ລັດບໍ່ມີເງິນເດືອນໃຫ້ເຖິງຂະໜາດນັ້ນ. ປັດຈຸບັນນີ້ເພິ່ນກໍພະຍາຍາມສົ່ງເສີມໃຫ້ນ້ອງນຸ່ງລູກຫຼານຂອງພວກເຮົານີ້ ຮຽນມາແລ້ວໃຫ້ສາມາດປະກອບອາຊີບໄດ້, ບໍ່ແມ່ນວ່າຮຽນມາແລ້ວໂຫ່ເຂົ້າລັດຢ່າງດຽວ, ອັນນີ້ມັນກໍບໍ່ແມ່ນເນາະ. ຖ້າວ່າຄົນ 2-3 ແສນຄົນໂຫ່ໄປເຂົ້າລັດໃນປີໜຶ່ງໆນັ້ນ ແລ້ວລັດຊິເອົາເງິນແຕ່ໃສມາຈ້າງເນາະ? ໃນປະເທດຈະເລີນແລ້ວ ເຂົາກໍພະຍາຍາມສົ່ງເສີມໃຫ້ປະຊາຊົນຂອງເຂົາເຈົ້າຫັ້ນນະ, ປະຊາກອນເຂົາເຈົ້ານະ ຮຽນຢູ່ໃນລະດັບທີ່ສູງ, ຫຼັງຈາກຮຽນແລ້ວກໍອອກມາປະກອບອາຊີບ, ອອກມາປະກອບອາຊີບອິດສະຫຼະເປັນຂອງຕົນເອງ. ສິ່ງດັ່ງກ່າວນັ້ນມັນກໍຈະສ້າງລາຍຮັບໃຫ້ກັບຕົວເອງນັ້ນຫຼາຍກວ່າໄປຮັບຈ້າງຄົນອື່ນ. ນອກຈາກນັ້ນມັນກໍຍັງຈະຊ່ວຍສ້າງວຽກເຮັດງານທຳ, ຈະສາມາດຈ້າງງານໃຫ້ກັບຄົນອື່ນໄດ້ນຳອີກດ້ວຍ, ຊ່ວຍຫຼຸດຜ່ອນພາລະການຈ້າງງານຂອງພາກລັດເຮົາໄດ້ນຳອີກດ້ວຍ. ອັນນັ້ນຄືປະເທດທີ່ຈະເລີນເຂົາເຈົ້າເຮັດກັນ. ແຕ່ວ່າສຳລັບປະເທດດ້ອຍພັດທະນາແບບປະເທດລາວຂອງພວກເຮົານີ້ ສ່ວນຫຼາຍແລ້ວຄົນລາວເຮົານີ້ກໍມັກຍູ້ລູກ ຫຼືວ່າມັກແນະນຳລູກໃຫ້ເຂົ້າໄປເຮັດວຽກເຮັດງານນຳສັງກັດລັດ ເພາະຄິດວ່າມັນມີຄວາມໝັ້ນຄົງ, ມັນມີອະນາຄົດອັນສົດໃສລໍຢູ່ທາງໜ້າຢູ່. ອັນກໍຊິປະມານນັ້ນທ່ານຜູ້ຊົມ. ເພາະສະນັ້ນພວກເຮົາຕ້ອງປ່ຽນແປງຈຸດຢືນໃນການສອນລູກນີ້. ອັນນີ້ມັນກໍຈະຊ່ວຍເຮັດໃຫ້ເກີດມີການກະຕຸ້ນນ້ອງນຸ່ງລູກຫຼານພວກໄວໜຸ່ມລາວນີ້ ຢາກຮຽນຕໍ່ໃນລະດັບທີ່ສູງຕໍ່ໄປ. ຂ້າພະເຈົ້າຄິດວ່າມັນຈະມີສ່ວນ. ແຕ່ສິ່ງສຳຄັນອີກຢ່າງໜຶ່ງທີ່ຂ້າພະເຈົ້າຢາກໃຫ້ມີການປັບປຸງ, ມີການແກ້ໄຂນັ້ນ ກໍຄືພວກເຮົາຕ້ອງຫັນມາຄິດ ຫັນມາຄຳນຶງກ່ຽວກັບການກຳນົດອັດຕາຄ່າຈ້າງຂັ້ນຕ່ຳຄືນໃໝ່, ໂດຍສະເພາະແມ່ນຕ້ອງກຳນົດອັດຕາຄ່າຈ້າງຂັ້ນຕ່ຳຕາມວຸດທິການສຶກສາ ເປັນຕົ້ນ ຍົກຕົວຢ່າງວ່າ ຈົບຊັ້ນກາງໃຫ້ຈັ່ງໃດ, ຈົບຊັ້ນສູງໃຫ້ຈັ່ງໃດ, ຈົບປະລິນຍາຕີ, ຈົບປະລິນຍາໂທ, ຈົບປະລິນຍາເອກ ຕ້ອງໃຫ້ຄ່າຈ້າງຂັ້ນຕ່ຳສ່ຳໃດ ແລະ ຄ່າຈ້າງຂັ້ນຕ່ຳນັ້ນຄວນມີຄວາມແຕກໂຕນກັນຢ່າງຊັດເຈນ, ບໍ່ຄວນແຕກໂຕນກັນພຽງແສນໜຶ່ງ ສອງແສນເທົ່ານັ້ນ. ຄັນວ່າແຕກໂຕນກັນພຽງແສນໜຶ່ງ ສອງແສນເທົ່ານັ້ນ ຄົນມັນກໍຈະບໍ່ສືບຕໍ່ຮຽນຄືເກົ່າ. ອັນນີ້ຂ້າພະເຈົ້າຄິດວ່າມັນຕ້ອງແຕກໂຕນກັນປະມານລ້ານ ສອງລ້ານ ສາມລ້ານ ປະມານນີ້. ແນ່ນອນ ເມື່ອອັດຕາຄ່າຈ້າງຂັ້ນຕ່ຳ ຖ້າທຽບກັບອັນວຸດທິການສຶກສາ ມັນແຕກຕ່າງກັນເຖິງຂະໜາດນັ້ນ, ຄົນມັນກໍຈະຫັນເຂົ້າມາສູ່ລະບົບການສຶກສາເອງ, ຄົນມັນກໍຈະເຫັນຄຸນຄ່າຂອງການສຶກສາເອງ, ຄົນມັນຈະເຫັນຄຸນຄ່າຂອງໃບປະກາດ. ຕອນນັ້ນຄົນມັນກໍຈະແຫ່ເຂົ້າມາຮຽນກັນເອງ. ເຮົາບໍ່ຕ້ອງເຮັດອີ່ຫຍັງຫຼາຍ, ພາກລັດເຮົາບໍ່ຕ້ອງເຮັດອີ່ຫຍັງຫຼາຍ. ແລະ ທີ່ສຳຄັນອີກອັນໜຶ່ງຄື ຕ້ອງມີການປັບປຸງຫຼັກສູດການຮຽນການສອນ ໃຫ້ມັນສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານໃຫ້ມັນຫຼາຍຂຶ້ນ. ພວກເຮົາຄວນສົມທົບກັບພາກສ່ວນທຸລະກິດ, ສົມທົບກັບພາກສ່ວນລັດ, ໝາຍຄວາມວ່າພາກສ່ວນທີ່ກ່ຽວຂ້ອງນັ້ນ ພວກເຮົາຄວນມີການປະສານສົມທົບ ແລະ ກໍສ້າງຫຼັກສູດຮ່ວມກັນ, ບໍ່ໃຫ້ສະເພາະຂົງເຂດການສຶກສາສ້າງຫຼັກສູດຂຶ້ນມາ ຕ່າງຄົນຕ່າງເຮັດຫັ້ນນະ, ອັນນັ້ນເຮົາບໍ່ຄວນເຮັດ. ຄວນເຮັດຫຼັກສູດຮ່ວມກັນວ່າ ຕະຫຼາດແຮງງານມັນມີຄວາມຕ້ອງການແນວນີ້, ຂົງເຂດການສຶກສາເຮົາສາມາດສ້າງໃຫ້ໄດ້, ແຕ່ວ່າຂົງເຂດທຸລະກິດນີ້ຕ້ອງສະໜອງໃຫ້ວ່າຕ້ອງການແຮງງານຂົງເຂດໃດ, ອັນນີ້ມັນກໍຕ້ອງຊ່ວຍກັນ. ການເຮັດສຳເລັດ ຫຼືວ່າການເຮັດບັນລຸເປົ້າໝາຍອັນໃດອັນໜຶ່ງນັ້ນ ພາກສ່ວນໃດພາກສ່ວນໜຶ່ງນັ້ນ ມັນບໍ່ສາມາດເຮັດບັນລຸເປົ້າໝາຍໄດ້, ມັນຕ້ອງຮ່ວມມືຮ່ວມໃຈກັນ ໃນຫຼາຍໆພາກສ່ວນມາລະດົມມັນສະໝອງ, ລະດົມຄວາມຄິດຄວາມເຫັນ, ເຮັດຮ່ວມກັນ, ມັນຈຶ່ງສາມາດເຮັດບັນລຸເປົ້າໝາຍໄດ້. ຖ້າວ່າເຮັດໄດ້ຕາມທີ່ຂ້າພະເຈົ້າໄດ້ກ່າວມານັ້ນ, ຂ້າພະເຈົ້າເຊື່ອແນ່ວ່າ ການແກ້ໄຂບັນຫາການປະລະການສຶກສາຂອງນ້ອງນຸ່ງລູກຫຼານໄວໜຸ່ມລາວນີ້ນະ, ມັນກໍຈະສາມາດແກ້ໄຂໄດ້ຢ່າງແນ່ນອນ. ມັນຍັງລວມໄປເຖິງສາມາດແກ້ໄຂບັນຫາການຂາດແຄນແຮງງານໃນປະເທດລາວຂອງພວກເຮົາໄດ້ນຳອີກດ້ວຍ ທ່ານຜູ້ຊົມ. ເຊິ່ງວິດີໂອໜ້າ ຂ້າພະເຈົ້າຈະນຳເອົາບັນຫາກ່ຽວກັບປະເທດລາວກຳລັງປະສົບພົບພໍ້ໃນປັດຈຸບັນນີ້, ນັ້ນກໍຄືບັນຫາການຂາດແຄນແຮງງານນັ້ນ ມາເລົ່າມາເວົ້າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອໜ້າ ທ່ານຜູ້ຊົມ. ແຕ່ວ່າສຳລັບວິດີໂອນີ້ ຂ້າພະເຈົ້າເວົ້າກ່ຽວກັບການປະລະການສຶກສາຂອງປະເທດລາວຂອງພວກເຮົານີ້ກ່ອນ. ແລະ ອັນໜຶ່ງທີ່ສຳຄັນຂ້າພະເຈົ້າລືມເວົ້າ ຄືໃນຂົງເຂດການສຶກສາເອງ, ໂດຍສະເພາະແມ່ນສະຖາບັນການສຶກສາ, ຄູບາອາຈານນີ້ ຕ້ອງມີການປ່ຽນແປງວິທີການສິດສອນຄືນໃໝ່, ຕ້ອງມີການປັບປຸງວິທີການສິດສອນຄືນໃໝ່. ເຮົາຊິຢ້ຳເທົ້າຢູ່ຈຸດເກົ່າ, ເຮົາຊິຢືນຢູ່ຈຸດເກົ່າ ແລະ ກໍຫຼັກສູດນີ້ບໍ່ມີການປັບປຸງແກ້ໄຂຈັກເທື່ອນີ້, ເຮົາເຄີຍສອນແບບໃດກໍສອນແບບເກົ່າຄືແນວນັ້ນ, ໃຊ້ແຕ່ທິດສະດີມາສອນ, ຫຼັງຈາກນັ້ນກໍເມືອ, ເມືອແລ້ວກໍກັບມາເລົ່າທິດສະດີອີກ. ຄູບາອາຈານກໍບໍ່ໄດ້ຕັ້ງໃຈ ຫຼືວ່າບໍ່ໄດ້ເອົາໃຈໃສ່ອັນສິດສອນນີ້, ຢາກຂຶ້ນກໍຂຶ້ນ, ບໍ່ຢາກຂຶ້ນກໍບໍ່ຂຶ້ນ. ເຫັນຫຼາຍໆຄົນໄດ້ມາສ່ອງແສງນຳຂ້າພະເຈົ້າວ່າ ອາຈານວິຊານັ້ນບໍ່ຂຶ້ນ, ອາຈານວິຊານີ້ບໍ່ຂຶ້ນ, ບັດຮອດຍາມເສັງແລ້ວກໍເສັງເອົາ, ເອົາແຕ່ເງິນ. ອັນນີ້ມັນກໍມີເດ້, ອັນນີ້ຂໍໂທດເນາະ, ບໍ່ແມ່ນຂ້າພະເຈົ້າເວົ້າໂຄສະນາທັບຖົມໂຈມຕີເດ້, ມັນມີອີ່ຫຼີເນາະ. ອັນຮອດຍາມຂຶ້ນຫ້ອງສອນແລ້ວບໍ່ຂຶ້ນ, ບັດຮອດຍາມສອນແລ້ວ ໂອ້ ໂດຍສະເພາະແມ່ນອັນຮອດຍາມສອບເສັງນີ້ ປາດໂທ້ ອອກຂໍ້ສອບບັກຍາກໆເຂົາເຈົ້າ, ທັງໆທີ່ວິຊານະບໍ່ໄດ້ຂຶ້ນສອນເຂົາເຈົ້າ. ອັນນີ້ກໍມີ, ບັດສຸດທ້າຍເຮັດໃຫ້ເຂົາບໍ່ຜ່ານ, ລີດໄຖເຂົາເຈົ້າແຫຼະ, ມາແກ້ວິຊາ, ແກ້ວິຊາ, ວິຊາລະເທົ່າໃດ ກໍມີຄືກັນ. ອັນນີ້ ຖ້າຫາກພວກເຮົາລົບລ້າງໂຕນີ້ໄດ້, ມັນຈະເຮັດໃຫ້ຄຸນນະພາບການສຶກສາຂອງພວກເຮົານີ້ດີຂຶ້ນ, ດີຂຶ້ນ. ຂ້າພະເຈົ້າເວົ້າແນວນີ້ ໝາຍຄວາມວ່າມັນເປັນໝົດທຸກສະຖາບັນບໍ່? ມັນບໍ່ໄດ້ເປັນໝົດທຸກສະຖາບັນ ແລະ ກໍຄູບາອາຈານກໍເຊັ່ນດຽວກັນ, ມັນບໍ່ໄດ້ເປັນໝົດທຸກຄົນ, ມັນເປັນບາງຄົນເທົ່ານັ້ນ. ອັນນີ້ຂ້າພະເຈົ້າເວົ້າ, ແຕ່ວ່າຖາມວ່າມັນມີແທ້ບໍ່? ມັນມີແທ້. ຖາມຫາຫຼັກຖານ ບໍ່ມີດອກ, ເພາະວ່າຫຼັກຖານນີ້ມັນອາໄສການບອກເລົ່າກັນຕໍ່ໆກັນໄປ. ແຕ່ຂ້າພະເຈົ້າຢາກບອກວ່າ ການບອກເລົ່ານັ້ນ ຖ້າມັນບໍ່ມີມູນຄວາມຈິງນະ ເຂົາບໍ່ເລົ່າດອກ, ເຂົາບໍ່ເວົ້າດອກ. ໂດຍສະເພາະແມ່ນເດັກນ້ອຍ ມ.6 ມ.7 ນີ້ນະ ຫຼືວ່າໃນລະດັບສະຖາບັນການສຶກສາຊັ້ນສູງນີ້ ມັນກໍມີອີ່ຫຼີຫັ້ນແຫຼະເນາະ. ຄັນບໍ່ມີກໍບໍ່ເວົ້າ. ອັນນີ້ຄວນໄປສຳຫຼວດກວດກາກັນຄືນ, ຄວນມີການເຂັ້ມງວດໃນການຂຶ້ນຫ້ອງສອນ ແລະ ກໍການແຕ່ງບົດສອນນັ້ນ ມັນໄດ້ຄຸນນະພາບ, ມັນໄດ້ມາດຕະຖານບໍ່? ການສ້າງຫຼັກສູດຂຶ້ນມານັ້ນ ມັນຕອບໂຈດກັບຕະຫຼາດແຮງງານບໍ່ ອັນນີ້ເປັນຕົ້ນ. ໂດຍສະເພາະພວກເຮົາຄວນນຳເອົາຕົວຢ່າງຈາກປະເທດຫວຽດນາມ, ຈາກປະເທດຈີນເປັນຕົ້ນ. ຄືຢູ່ປະເທດຈີນນີ້ ດຽວນີ້ເພິ່ນກໍມີການປັບປຸງຫຼັກສູດ 38 ສາຂາວິຊາພຸ້ນໃດ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານ. ໝາຍຄວາມວ່າເຂົາກໍເກັບກຳເອົາສະພາບການຕົວຈິງນີ້ແຫຼະ, ການໃຊ້ຊີວິດຕົວຈິງ ແລະ ມາແກ້ໄຂ ແລະ ກໍມາສ້າງເປັນຫຼັກສູດ ອັນນັ້ນອັນໜຶ່ງ. ອັນສອງມາ ຢູ່ໃນປະເທດຈີນປັດຈຸບັນນີ້ ຄົນທີ່ຈົບປະລິນຍາເອກ ບໍ່ໝາຍຄວາມວ່າຄົນທີ່ໄປຄົ້ນຄວ້າແຕ່ທິດສະດີຢ່າງດຽວເດ້ ໄປນັ່ງຄົ້ນຄວ້າທິດສະດີ 4-5 ປີ 3-4 ປີເນາະ ແລ້ວກໍມາຂຽນເປັນ proposal ກາຍເປັນຫຼັກສູດ ແລ້ວກໍຈົບຫຼັກສູດປະລິນຍາໂທ. ດຽວນີ້ຈີນມັນປ່ຽນແລ້ວ ຈີນດຽວນີ້ເນັ້ນຫຼັກສູດປະລິນຍາເອກນີ້ ເນັ້ນການປະດິດຫຼາຍກວ່າ. ຖ້າວ່າທ່ານໃດສາມາດສ້າງວັດຖຸອຸປະກອນ ຫຼືວ່າສ້າງເຕັກນິກກົນໄກອັນໃດອັນໜຶ່ງຂຶ້ນມາໄດ້ ເປັນຕົວເປັນຕົນໄດ້ ແລະ ສາມາດພິສູດຢັ້ງຢືນໄດ້ແບບໂລຈິກ ແບບວິທະຍາສາດນະ ສາມາດຂຽນອັນນັ້ນຂຶ້ນມາໄດ້ ແລ້ວສາມາດນຳໄປຈັດຕັ້ງ ນຳໄປໃຊ້ຕົວຈິງໄດ້ ສາມາດຈົບປະລິນຍາເອກໄດ້. ອັນນັ້ນຄືປະເທດຈີນເຂົາເລີ່ມເຮັດແລ້ວ. ໂດຍສະເພາະແມ່ນການສ້າງຫຼັກສູດນີ້ ມັນຕ້ອງສອດຄ່ອງ ຕ້ອງແທດເໝາະກັບຄວາມຮຽກຮ້ອງຕ້ອງການຂອງແຕ່ລະທ້ອງຖິ່ນ ວ່າທ້ອງຖິ່ນນັ້ນມັນມີວຽກງານໃດທີ່ພົ້ນເດັ່ນ, ທ້ອງຖິ່ນນັ້ນມັນມີອັນໜ້າວຽກໃດທີ່ເຂົາເຈົ້າຕ້ອງການໃຊ້ແຮງງານນະ ເຂົາກໍສ້າງຫຼັກສູດໃຫ້ມັນແທດເໝາະກັບທ້ອງຖິ່ນນັ້ນໆ. ເຂົາບໍ່ໄດ້ວາງມາແຕ່ກະຊວງສຶກສາໝົດ ແລ້ວກໍມາຈັດຕັ້ງປະຕິບັດ ມາບັງຄັບໃຫ້ແຕ່ລະຄົນຕ້ອງຮຽນໄປຕາມກະຊວງສຶກສາໝົດຄືແຕ່ກ່ອນ ເຂົາບໍ່ເຮັດແລ້ວເນາະ. ເພາະສະນັ້ນປະເທດລາວຂອງພວກເຮົານີ້ກໍຄວນຖອດຖອນບົດຮຽນເອົາຈາກປະເທດເພື່ອນບ້ານເຮົານີ້ແຫຼະເນາະ, ຈາກບັນດາປະເທດສັງຄົມນິຍົມ ຫຼືປະເທດທີ່ເປັນທຶນນິຍົມກໍແລ້ວແຕ່ເນາະ, ຖ້າຕົວໃດມັນດີເຮົາກໍເອົາເນາະ, ເຮົາຖອດຖອນເອົາມາເປັນບົດຮຽນຂອງພວກເຮົາ. ເຮົາບໍ່ຄວນອັນຟິກຕາຍຕົວ ຫຼືວ່າຄຳພີຕາຍຕົວ ຫຼືວ່າສອນກັນແບບກົນຈັກນີ້ນະ, 8 ໂມງກໍໄປຄືນ 11 ໂມງເຄິ່ງກໍລົງເນາະ, ໄດ້ບໍ່ໄດ້ກໍຢ່າແຫຼະ ຈົ່ມຢູ່ຫັ້ນແຫຼະ. ເວລາຮອດອັນໂມງສອບເສັງກໍເອົາປະລະໄນກັນ, ຕອບຖືກຕາມອາຈານອັນສອນມາກໍເອົາຊີ້ນະ, ຄັນຕອບບໍ່ຖືກຕາມອາຈານ ມັນຕອບໂຄ້ງແດ່ ແຕ່ວ່າມັນຖືກກໍບໍ່ເອົາເດ້, ມັນບໍ່ຖືກໃຈອາຈານເດ້, ອັນນັ້ນກໍບໍ່ຄວນເຮັດເນາະ. ອັນນັ້ນຄືກ່ຽວກັບບັນຫາການປະລະການສຶກສາ ແລ້ວກໍວິທີການໃນການແກ້ໄຂເນາະ ກ່ຽວກັບການປະລະການສຶກສາ ແລ້ວກໍການສ້າງຫຼັກສູດການຮຽນການສອນ ເຊິ່ງຂ້າພະເຈົ້າໄດ້ແລກປ່ຽນນຳທ່ານຜູ້ຊົມໃນວິດີໂອນີ້. ສ່ວນວ່າທ່ານຜູ້ຊົມໄດ້ມີຄວາມຄິດເຫັນແນວໃດເນາະ, ເຮົາກໍລອງແລກປ່ຽນຄວາມຄິດຄວາມເຫັນນຳກັນລອງເບິ່ງ. ອັນນີ້ຂ້າພະເຈົ້າເວົ້າມາທັງໝົດນີ້ກໍບໍ່ໝາຍຄວາມວ່າມັນຖືກ ຫຼືມັນຜິດ ແລະ ທ່ານຜູ້ຊົມສະແດງຄວາມຄິດຄວາມເຫັນກໍບໍ່ແມ່ນວ່າມັນຖືກ ຫຼືມັນຜິດດອກ, ເຮົາກໍສາມາດແລກປ່ຽນຄວາມຄິດຄວາມເຫັນນຳກັນໄດ້. ເຮັດແນວໃດເພື່ອໃຫ້ອັນລະບົບການສຶກສາໃນບ້ານເຮົານີ້ ມັນມີການພັດທະນາ ແລະ ກໍເຮັດໃຫ້ນ້ອງນຸ່ງລູກຫຼານຂອງພວກເຮົານີ້ບໍ່ປະລະການສຶກສາຫຼາຍຂຶ້ນນັ້ນເນາະ, ໃຫ້ເຂົາເຈົ້າຫັນມາສູ່ການສຶກສາ, ໃຫ້ເຂົາເຈົ້າເຫັນໄດ້ຄວາມໝາຍຄວາມສຳຄັນຂອງການຮຽນ, ໃຫ້ເຂົາເຫັນໄດ້ຄວາມໝາຍຄວາມສຳຄັນຂອງການສຶກສາ. ໃນອັນນີ້ເຮົາກໍຊ່ວຍໆກັນສະແດງຄວາມຄິດຄວາມເຫັນ, ຊ່ວຍກັນປັບປຸງ, ຊ່ວຍກັນພັດທະນາ. ທຸກຄົນມີສ່ວນຮ່ວມໃນການພັດທະນາອັນຊັບພະຍາກອນມະນຸດ. ອັນນັ້ນຂ້າພະເຈົ້າຢາກເວົ້າຢາກເລົ່າກັບບັນດາທ່ານຜູ້ຊົມໃຫ້ໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ສະບາຍດີ.